ເອົາ ເງິນຫຍັງກໍເອົາໂລດ ເອົາ ນ້ອງມິກ ເອົາ ໂດຍ ໂອເຄ ເງິນເອື້ອຍເພິ່ນຝາກມາໃຫ້ນະ ເອື້ອຍເຢັນເພິ່ນຝາກມາໃຫ້. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກໍເຫັນລົດແລ່ນຈົວຈົວຢູ່ ຝົນຕົກຝົນລິນ ເຮົາກໍພາກັນມານັ່ງຢູ່ໃນຮ້ານນີ້ແຫຼະ ຫຼົບແດດຫຼົບຝົນ ພີ່ນ້ອງເອີຍ ຢູ່ເຊໂນນີ້ແຫຼະເນາະ ພາກັນມາກິນເຂົ້າ ກິນເຂົ້າກິນນ້ຳອີ່ມ ແລ້ວກໍຊິຄຸຍກັນຈັກເລັກຈັກນ້ອຍ ທັງນ້ອງເມກ ແລ້ວກໍນ້ອງນິວ ພີ່ນ້ອງເອີຍ ມານັ່ງຢູ່ນອກນະ ມັນສຽງລົດດັງເນາະ ກໍເລີຍຊິພາກັນມານັ່ງຢູ່ໃນ ສຽງມັນຢາກດັງໜ້ອຍໜຶ່ງ ພີ່ນ້ອງເອີຍ ຢູ່ນອກກໍໄດ້ ກໍເລີຍເຂົ້າມານັ່ງຢູ່ໃນ. ສະບາຍດີເດີນ້ອງເດີ ບໍ່ໄດ້ເຈີກັນຫຼາຍມື້ເຕີບແລ້ວເດ້ ພີ່ນ້ອງເອີຍເນາະ ສອງໜຸ່ມເພິ່ນເຮັດຄືບໍ່ຮູ້ຈັກກັນກ່ອນຊ່ວງນີ້ ໄປໃສໄປລາວ ເຮັດໃດມັນໃຊ້ຊີວິດລຳບາກໜ້ອຍໜຶ່ງ ພີ່ນ້ອງເອີຍ ບໍ່ຄືເກົ່າ ຊວນໜ້າຊວນຫຼັງກັນ ແມ່ນເນາະ ກະນັ້ນແຫຼະ ກັບບ່າວຕຽງກໍມີແຕ່ພາແມ່ຕູ້ໄປມົກ ກໍເລີຍຕັດສິນໃຈໃຫ້ນ້ອງເມກໄປກັບນິວຊະ ກໍໄດ້ສະບາຍ ພີ່ນ້ອງ ບໍ່ໄດ້ຖ້າດຶງໆດັງໆ ກັບຊ່ວງນີ້ກະເປັນໂຄວິດແດ່ ບ່າວຕຽງກໍໄດ້ເປັນໂຄວິດສ່ວນໂຕດອກ ມີແຕ່ໃສ່ຜ້າອັດປາກນະ ໂອເຄ ອ່ະ ນິວ ພາກັນໄປທາງໃດມາມື້ນີ້? ໄປຕອນເຊົ້ານະ ໄປສະຫວັນ ແມ່ນ ໄປສະຫວັນ ໄປ ເຂົ້າໄປຫາພໍ່ແຊມ ພໍ່ນ້ອງເທບຫັ້ນ ພໍ່ນ້ອງເທບ ຕາແຊມ ເປັນຈັ່ງໃດນີ້? ໂທຫາຂໍຄວາມຊ່ວຍເຫຼືອ ລາວວ່າບໍ່ມີເງິນຊື້ຢາ ລາວກໍເລີຍວ່າໄດ້ພາອ້າຍເມກເຂົ້າໄປຢ້ຽມເບິ່ງເນາະ ເຂົ້າໄປແລ້ວກໍໄປເຫັນເຮືອນຊານກໍພໍຢູ່ຢູ່ ເຮືອນຊານກໍເຂົາຢູ່ກິນນຳບໍ່ຄ່ອຍມີ ເພິ່ນວ່າ. ໄປແບບໃດ ຢູ່ແບບໃດ ແບບລາວມາຢູ່ນຳເມຍລາວບໍ່ ຫຼືວ່າແນວໃດ? ໜີມາຜູ້ດຽວເລີຍ. ເອົ້າ ຊ່າງເວົ້າແທ້ ມາຜູ້ດຽວເລີຍ ປະເມຍເລີຍລາວ. ເຮີ້ຍ ແຕ່ວ່າບໍ່ໄດ້ເລີກລາກັນໃດ ປະອອກແຍກກັນຊື່ໆ. ແລ້ວລາວມາຢູ່ນຳໃຜລະ? ລາວຢູ່ກັບແມ່ລາວ. ແຕ່ວ່າເຮືອນຫຼັງນັ້ນລາວຢູ່ຜູ້ດຽວ ແມ່ລາວໄປຢູ່ນາ. ເພາະດຽວນີ້ໃດ ແມ່ນ ເອົາ ມັນແຮງໜັກເດ້ ແຮງໜັກກວ່າຢູ່ກັບລູກກັບເມຍໄດ້ຊັ້ນນະ ມາຢູ່ຜູ້ດຽວ. ແມ່ນ ແຕ່ຖາມເພິ່ນວ່າ ເປັນຫຍັງຈຶ່ງມາຢູ່ຜູ້ດຽວ ເມຍກໍເປັນລາວ. ແມ່ນໆ ເມຍ ອ້າຍໄປຕອນນັ້ນກໍເມຍກໍໜັກຢູ່ ພີ່ນ້ອງ ໂອ້ ຈັກແມ່ນຫຍັງອັນນັ້ນ ກໍເປັນໂລກພຸ່ມພວງ. ເມຍກໍເປັນ ລາວກໍເປັນ ກໍເລີຍວ່າແຍກເນາະ ແຍກທາງ. ຈຳເປັນ ຕ່າງຄົນຕ່າງໄປຫາເອົາຕົວລອດເນາະ ແລ້ວກໍເນາະ ຜູ້ໃດລອດກໍລອດໄປ ຜູ້ໃດລອດແລ້ວກໍລອດນະ ກໍເປັນແນວໃດກໍຢ່ານະ. ເມຍລາວເລົ່າໃຫ້ຟັງຢູ່ຕອນນັ້ນກໍ ພີ່ນ້ອງ. ຖາມຄິດຮອດບໍ່ ເມຍຄິດຮອດ ເພິ່ນວ່າ ຄິດຮອດຢູ່. ໄປເຫັນໃນຄລິບມັນຄືວ່າຂາໄຂ່ບໍ່? ຄືວ່າຂາໃຫຍ່ໆບໍ່ ຫຼືວ່າບໍ່ໄດ້ ບໍ່ໄດ້ໄຂ່ບໍ່? ໄຂ່ ເຈັບຈ້ອງຄືເກົ່າ ມັນຈ້ອງ. ຈົນເດ້ພີ່ນ້ອງເນາະ. ເປັນແນວນີ້ຄົນເຮົາກໍໄດ້. ມີເງິນຊື້ຢາ ຢາກໍ 5,000 ກີບເນາະ ບໍ່ໄດ້ແພງ. ເຮືອນຊານກໍພໍຢູ່ຢູ່ ເປັນເຮືອນດິນຢູ່. ແຫຼະພີ່ນ້ອງເອີຍ ໂອ້ ເຮັດແນວໃດ ບໍ່ຕຽງກໍ ສຸດໄປຊ່ອຍແລ້ວເດ້. ພາໄປຕະຫຼອດຕະຫຼອດ ໄປເຊໂປນຕອນນັ້ນກໍລີລ່ອງລີລ່ອງ ຈັກແມ່ນຫຍັງ ສະມາປິ ໂອ້ ເມື່ອຍ. ຕອນນີ້ກໍນີ້ນະ ແມ່ນ້ອງຈັນນີ້ຢູ່ໃນນີ້ ໂອ້ຍ ເມື່ອຍກັບໂຮງແພດໂຮງໝໍ. ແຕ່ກໍເຮົາກໍຫຼີກລ່ຽງບໍ່ໄດ້ ເຮົາຊ່ອຍຄົນ ເຮົາກໍຕ້ອງເຈີຫັ້ນແຫຼະ ພີ່ນ້ອງ ເຮັດແນວໃດ ທຸກຮູບແບບເນາະ. ຄົນທຸກນີ້ແຫຼະ ເຈັບຄົນເປັນແລະທຸກທີ່ສຸດ. ຊິບໍ່ຊ່ອຍກໍບໍ່ໄດ້ນະ ມື່ນຕາເມົາໆຢູ່ແລ້ວກໍນອນຄ້າງໂອ້ຍໂອ້ຍຢູ່. ໂພດດອກ ເພາະວ່າແຕ່ລະຄົນກໍມີແຕ່ຄົນໜັກໆນະ ພີ່ນ້ອງເອີຍ ຈັ່ງແບບ ຈັ່ງມາຂໍຄວາມຊ່ວຍເຫຼືອກັບເຮົານຳດົນໂຕ. ຫາກແຕ່ວ່າພໍ່ແຊມໄດ້ຍິນມື້ນີ້ວ່າເປັນມາແຕ່ສາຍເລືອດໄດ໋ ຈະຮູ້ໄດ້ບໍ່? ບໍ່ຮູ້ໄດ໋. ເປັນຕັ້ງແຕ່ພໍ່ແຕ່ອາວເນາະ. ພໍ່ເປັນ ພໍ່ກະຈັງຄືກັນ. ພໍ່ກະຈັງຄືກັນ. ແລ້ວກະອາວ ກຳມະພັນເນາະ. ອາວກະຈັງຄືກັນ ເສຍ. ແຕ່ຢ້ານແທ້. ເປັນມາແຕ່ສາຍເລືອດນະ. ເພາະວ່າຄົນກຳລັງສ້າງຄອບຄົວກໍເປັນລື່ນມາຕຽງເດັກນ້ອຍນະ ຄັນຊິເວົ້າກໍລະ 30 ປາຍປີເນາະ ມັນແບບເຂົ້າໃຈຄວາມຮູ້ສຶກນະ ກຳລັງຊິສ້າງຄອບສ້າງຄົວ ລູກກໍກຳລັງຊິໃຫຍ່ໂລດ ເປັນແບບເລິກເກີກເກີຍໄປ ໂອ້ຍ ສ້າງເປັນເຮັດແນວໃດ. ເຮັດຄົນເຮົາບາບວິບາກກຳນະ ຕາມພະພຸດທະເຈົ້າເພິ່ນກໍບອກວ່າ ຊາດແຕ່ປາງກ່ອນນີ້ຕ້ອງມີແນວເຮັດນະ. ມັນຈຶ່ງນຳພາມາເປັນ ແມ່ນ ມັນຕາມເລີຍ. ຖ້າວ່າເຮົາປະພຶດດີເຮັດບຸນຫຼາຍ ມັນກະນັ້ນແຫຼະ ເກີດບົນກອງເງິນກອງທອງຫັ້ນເດ້ ຮູບລັກກະງາມ ລວຍ ຜິວພັນກະດີຫັ້ນເດ້ ຢູ່ນຳເຮົາເຮັດອີ່ຫຼີ. ເຮັດແນວບໍ່ຕຽງຍັງຢ້ານ ຫາເຮັດແຕ່ຄວາມດີໄວ້ນະ ມີຫຍັງກໍບໍ່ຂ້າເລີຍດຽວນີ້ ກົບຂຽດຫຍັງກໍບໍ່ຫຍັງນະ ບໍ່ຈັກຢ່າງ. ກໍບໍ່ໄດ້ວ່າດອກຊິດີນຽບ ມັນກໍຕ້ອງມີຊົ່ວແດ່ແຫຼະ ຄົນເຮົາບໍ່ 100% ດອກ ແຕ່ວ່າໃຫ້ຊົ່ວໜ້ອຍທີ່ສຸດວ່າຊັ້ນຊະ. ບາງເທື່ອມັນ ຫ້ວຍ ຢາກຮ້າຍກໍດ່າຄືກັນ ຄົນເຮົາກໍຍັງມີກິເລດຢູ່ເດ້. ເນາະ ໂອ້ ສຳມະປີແຫຼະ ແຕ່ວ່າເຮົາເຮັດ ສົມມຸດວ່າຍົກຕົວຢ່າງຄື 100% ນີ້ ຄວາມຊົ່ວແຕ່ຈັກ 10 ເນາະ ຄວາມດີ 80-90 ມັນກໍໂອເຄນະ. ທີ່ມັນຈະຄວາມຊົ່ວຫຼາຍກວ່າຄວາມດີນະ ບໍ່ໄດ້. ພະພຸດທະເຈົ້າເພິ່ນກໍວັດກັນນັ້ນແຫຼະ ວ່າວັນໜຶ່ງຄືນໜຶ່ງຂອງເຮົານີ້ ເຮັດຊົ່ວຫຼືເຮັດດີຫຼາຍກວ່າກັນ. ຖ້າຊົ່ວເດັກນ້ອຍນະບໍ່ເປັນຫຍັງ ເປັນເລື່ອງຂອງມະນຸດເດ້. ມັນກໍມີດ່າມີປ້ອຍນີ້ນັ້ນ ຄົນເຮົາມີກິເລດຕັນຫາ ຍຸງບິນມາກໍຕົບແປະ ທາງເທື່ອກໍມີຄືກັນ ແລ້ວແຕ່ ແມ່ນ. ເຮົາກໍບໍ່ເອົາໂຕນັ້ນມາວັດ ແຕ່ເອົາໂຕສ່ວນໃຫຍ່ຊະ. ສ່ວນໃຫຍ່ເຮົາເຮັດຫຍັງຫຼາຍເນາະ. ເປັນໃດລາວໃຕ້ເຮົາໂທຖາມຢູ່ບໍ່? ຖາມຂ່າວຢູ່. ຊ່ວງນີ້ກໍຝົນຄືກັນ. ເບິ່ງແຕ່ໃນຄລິບແລ້ວບໍ່ຕຽງກໍໄດ້. ເບິ່ງສວນ ເບິ່ງໃນຄລິບ. ແລ້ວວ່າຕູ້ພໍ່ຕູ້ຫຍັງລາວໄປເບິ່ງຖາມລາວຫັ້ນແຫຼະ. ໂດຍ. ກໍບໍ່ໄດ້ຢາກໃຫ້ເພິ່ນອັນນັ້ນນີ້ແຫຼະ ຜູ້ຈັກກໍເບິ່ງ ຢ້ານມັນ ໂຕນັ້ນມັນມີນັ້ນນີ້ເຂົ້ານະ ນັ້ນກໍຈະໄດ້ໃສ່ທັນທ່ວງທີນະ ບໍ່ຕຽງກໍບໍ່ຈັກ. ເປັນໄດ້ໃຫຍ່ແລ້ວບໍ່ສາວສວນ? ມັນກໍບໍ່ທັນໄດ້ ເພາະວ່າມັນທັນຮອດອາຍຸທີ່ວ່າພະຍາດ ບໍ່ທັນແນວພະຍາດເຂົ້າຕິ. ຖ້າຜ່ານໄປປີໜຶ່ງແລ້ວ ມັນກໍຊິຫຼາຍ. ຄືຂອງເຮົາຊ່ວງນີ້ຕິ ໂອ້ ດ້ວງນີ້ເຂົ້າ ເຊັດໆ ໝາກກຳລັງດົກ ຊ່ວງນີ້ບໍ່? ເຂົ້າບໍ່ເຮັດໃສ່ກັນບັດນີ້ຕິ. ອໍ ຊ່ວງປີສອງ ເບິດຫຼາຍໂລຢູ່ ເຈັດແປດກົກ 10 ກົກ ເບິດຫຼາຍ. ບໍ່ມີແນວແກ້ເລີຍບໍ່ ສຳລັບໃນເຂົ້າ? ແກ້ຍາກ ມັນເຈາະຢູ່ໃນ. ບໍ່ມີດິນຊ້ຳບໍ່? ຄືເຮົາແກ້ ເຮົາປ້ອງກັນຕັ້ງແຕ່ບໍ່ໃຫ້ມັນໄຂ່ພີ້ເນາະ. ແມ່ນໆ ມັນຊ່ວງເດືອນ 4 ເດືອນ 5 ຕ້ອງໄດ້ສີດຢາກັນ. ໂອເຄ ໂອເຄ ນີ້ແຫຼະ ເຮົາກໍຊິໄດ້ສຶກສາຮຽນຮູ້ໄປນຳພີ່ນ້ອງເອີຍ ເພາະວ່າໂຕທີ່ເຮົານີ້ແຫຼະ ກໍມີປະສົບການດ້ານຄືນີ້ແຫຼະ ໝູ່ເຫັນກ່ອນ ແລ້ວເຮົາກໍຊິໄດ້ປ້ອງກັນ. ຄືຂອງເຮົາມັນກໍສີດບໍ່ໄດ້. ແມ່ນ ຢູ່ບ້ານເນາະ ບໍ່ໄດ້ ເຮັດຫຍັງບໍ່ໄດ້ເລີຍ. ກາງບ້ານເດ້ ເຮືອນເດ້? ເຮືອນບໍ່ ເຮືອນກໍໃສ່ປະຕູແລ້ວລະ ຍັງປະຕູໃຫຍ່ກຳລັງຊິໃສ່. ຄືເປັນແວ່ນບໍ່? ປະຕູບັງຢ້ຽມ. ບັງຢ້ຽມເປັນແວ່ນບໍ່? ອໍ ເຫັນໃນຄລິບບ່າວນົງເນາະ ຄືວ່າເປັນແວ່ນ ແຕ່ກໍງາມຢູ່. ບັງຢ້ຽມ. ແມ່ນ ປະຕູໃຫຍ່ໃສ່ໄມ້ ໃສ່ເຫຼັກເອົາບໍ່? ບໍ່ໄດ້ໃສ່ເຫຼັກນັ້ນແຫຼະ. ແມ່ນ ຂ້າງໃນນີ້ ຕ້ອງໃສ່ເຫຼັກແຫຼະ ຕາໜ່າງອີກຊັ້ນໜຶ່ງ ຊັ້ນບໍ່ຢູ່ດອກ. ໃສ່ ຄ້ອນກໍໃສ່ ອີ ໃສ່ກັນຂະໂມຍ ກັນຂະໂມຍແຫຼະ. ເອົາເລດ ບາງເທື່ອເຮົາບໍ່ໄດ້ຄ່ອຍຢູ່ເດ້ ກໍແບບນີ້ ເຮົາມີແຕ່ໄປກໍໄປເລີຍ. ເຂົາບໍ່ຈັກດອກວ່າມີບໍ່ມີ ເຫັນເຮືອນມັນງາມ ເຂົາຄິດວ່າຕ້ອງມີເງິນແນ່ນອນ. ເຂົ້າໄປຕ້ອງມີແນ່ໆ. ບໍ່ມີຫຍັງເທື່ອ ທຸບໄປກໍແຕກ. ແຕ່ຫາກ້ອງຫາຫຍັງໄວ້ ໄປຕິດໄວ້ບໍ່ຍາກດອກພີ່ນ້ອງເອີຍ ດຽວນີ້ນະ. ສະບາຍຢູ່ ເອົາກ້ອງໄປຕິດໄວ້ນະຄັບ ໄປໃສກໍເບິ່ງໄດ້ນະ ເບິ່ງໄດ້ຣຽວທາມເລີຍ. ແຕ່ມັນຊິມີເວລາເບິ່ງບໍ່ ແຄ່ນັ້ນແຫຼະ. ປະເດັນມັນຢູ່ຫັ້ນ ຈັບເຂົາໄດ້ລະ. ບໍ່ ເຮົາເວົ້າໄດ້ເລີຍເດ້ ເຮົາເວົ້າ ແມ່ນວ່າໃສ່ສຽງກໍສຽງອອກພຸ້ນເລີຍນະ ກໍມັນກໍບໍ່ ມັນຊິບໍ່ມີເວລາເບິ່ງປານນັ້ນຫັ້ນແຫຼ້ວ. ມັນຊິເບິ່ງຕະຫຼອດ ມັນບໍ່ໄດ້ແຫຼະ ແຕ່ເຮົາກໍຍັງເບິ່ງຍ້ອນຫຼັງໄດ້ວ່າຜູ້ໃດໜ້າຜູ້ໃດເຂົ້າຫຍັງນະ ໄດ້ຢູ່ ກໍໃຄກວ່າບໍ່ມີຢູ່. ແລ້ວເຂົາເຫັນເຂົາກໍຊິຢ້ານອີກ ຖ້າເຫັນກ້ອງຕັ້ງ ປະມານນີ້ແຫຼະ. ກໍຊິລົງຢູ່ ບໍ່ຕຽງກະ ພີ່ນ້ອງເອີຍ ເບິ່ງນີ້ກ່ອນ ເຄຍໃຫ້ມັນບລອງຕ້ອງແຕ່ງໃຫ້ມັນແລ້ວ ກໍຊິລົງ ລົງໃຕ້ນີ້ ຢາກຂຶ້ນເໜືອແດ່ ແຕ່ວ່າຫາກຝົນກໍນຳມາເລື້ອຍໆ ອັນຕະລາຍເດ້ຂຶ້ນເໜືອ. ແມ່ນ ແຕ່ວ່າໃຫ້ມັນວະວິດພາຍຸລູກນີ້ກ່ອນ ແລ້ວກໍຈັ່ງວ່າກັນ. ແຕ່ຊິລົງໃຕ້ຢູ່ ກໍມີແນວລົງໃຫ້ ມີນັ້ນຢູ່ ທາງນ້ອງໆເພິ່ນ ນ້ອງມູ ນ້ອງເຂັມພອນ ນູ່ນນີ້ນັ້ນ ກໍລົງສອງສາມເຂດນີ້ແຫຼະ ກໍລົງໄປຢູ່ ຄືເກົ່າຫັ້ນແຫຼະພີ່ນ້ອງເອີຍ. ແຕ່ໄປໃສກໍມັນບໍ່ຢາກປວດຢາກຫີນປານໃດ ຕອນນີ້ຄືພີ່ນ້ອງຮູ້ແຫຼະ ຊ່ອງມັນບໍ່ເຕັມສະຕິງ ເຮົາກະເນາະ ມັນກໍຄືແບບຂັດໆ ວ່າໃດວ່າໜຶ່ງຫັ້ນນະ. ເຮົາເຄີຍເວົ້າແບບເຕັມຄາຣາເບວ ແຕ່ວ່ານີ້ມັນຕ້ອງຫຼົບໆ ຊ່ອນໆ ລິບໆ ແຫຼກໆ ມັນໂດດ ໂອ້ຍ ເມື່ອຍຂີ້ຄ້ານເວົ້າ ເປັນໄປໄດ້ຕິ ສືບມື້ສືບວັນໄປຊື່ພີ່ນ້ອງເອີຍ. ສາມມັນຊ່ອງໃຫຍ່ກັບມານະ ຢ່າງໜ້ອຍກໍໃຫ້ມັນປົດລັອກວັນທີ 24 ເດືອນໜ້າ ກໍບໍ່ໃຫຍ່ໄດ໋ຫັ້ນ ຊ່ອງນ້ອຍໄດ໋ຫັ້ນ ຊ່ອງນ້ອຍກ່ອນບໍ່? ນ້ອຍກໍໄດ້ ຄັນມັນຕົວໜຶ່ງມາແລ້ວກໍແລ້ວດອກ ແຕ່ວ່າໃຫ້ມັນວິດຫັ້ນນະ ມັນວິດຕົວມັນລົງໂທດເຮົານະ. ໂດຍ ຢູ່ພຸ້ນນະມັນປົດລັອກ ແຕ່ເຮົາຖ່າຍຕົວນີ້ເຕັມຄາຣາເບວກໍໄດ້ນີ້ ແລ້ວກໍໄປຖ່າຍຊ່ອງນັ້ນອີກກໍໄດ້. ແຕ່ຕົວນີ້ເຮົາຄືບໍ່ຢາກເອົາໜ້າໂຜ່ຢູ່ໃນຈໍນີ້ ມັນກໍສະແກນນີ້ ມັນຕາມມາປິດຕົວນີ້ອີກ ກະ ແລ້ວອີກ ແລ້ວອີກບາດ. ເປັນຊິລໍ ເປັນຊິລໍຕັ້ງໃໝ່ກໍໄດ້ ແຕ່ມັນກໍຕ້ອງລໍນັ້ນນີ້ນີ້ ໂອ້ຍນະ ຊິໄປຫາຊື້ຊ່ອງໃໝ່ມັນກໍເນາະ ສິ້ນເປືອງຫຼາຍຢ່າງແນວ ບາງເທື່ອມັນກັບຄືນມາເບິດເດ້ຊະ ຈະຊິເອົາແຮງທີ່ຖ່າຍ ຫາຊ່ອງຫົກຊ່ອງ ແມ່ນບໍ່ລະ? ມັນກະຍັງວ່າເຮັດຫຍັງບໍ່ໄດ້ ຊ່ວງນີ້ກະອົດເອົາໄປກ່ອນນະພີ່ນ້ອງເອີຍ. ແຕ່ເຮົາຊິສ້າງມາ ສ້າງມາມັນກະໄດ້ ແຕ່ວ່າມັນ ໂອ້ ແບບມັນມາຄືນມາເບິດນະ ເຈົ້າຊິເອົາແຮງໃສໄປຖ່າຍບາດ. ສາມຊ່ອງ ສີ່ຊ່ອງ ແຕ່ຫຼັກເຮົາອີ່ຫຼີນັ້ນ ສອງຊ່ອງນະພໍດີ ຊ່ອງໜຶ່ງນະເປັນຊ່ອງຫຼັກ ຊ່ອງໜຶ່ງນະສຳລອງ. ຖ່າຍຊ່ອງຫຼັກເຕັມຄາຣາເບວ ຊ່ອງລອງກະລົງຄລິບກະປິກກະປອຍໄປປະມານນີ້ນະ ມັນກະໂອເຄແລ້ວນະ ຢູ່ໂຕເຮົາແຫຼະສ່ຳນັ້ນ. ຫຼາຍປີເຮົາກໍປະມານນີ້ແຫຼະພີ່ນ້ອງ ກໍບໍ່ໄດ້ອີ່ຫຍັງດອກ ແຕ່ວ່ານີ້ເຮົາກໍ ສາມຊ່ອງກໍບໍ່ໄຫວເລີຍນະ ສຳລອງໄວ້ ແມ່ນ. ແຕ່ນີ້ກໍຊ່ອງຕົວໜຶ່ງຍັງບໍ່ລົງສອງມື້ເດ້ນີ້ ຈຶ່ງຊ່ອງວັນນາ V2 ຫັ້ນເດ້. ກໍມັນບໍ່ປວດບໍ່ຫິນີ້ ມັນຊິວ່າອັນນີ້ແຫຼະ ພິນກໍຍັງບໍ່ໄດ້ ລົງຕົວລົງອັນນີ້ກ່ອນວ່າ ອົດເອົາ ສາມຮອດວັນທີ 20 ປາຍເດືອນໜ້າ. ລໍຄອຍມັນດົນໄດ໋ພີ່ນ້ອງເອີຍ. ແມ່ນ ຖ້າເຮົາບໍ່ລໍຫຍັງໄປເລື້ອຍໆນີ້ກໍແປັບດຽວເດືອນໜຶ່ງ. ລໍຄອຍດົນແຮງ ກັບລໍໃຫ້ເງິນອອກ ໂອ້ຍ ດົນ ໃກ້ແລ້ວເດ້ ອົດເອົາ. ບືນກໍເຊົ້າແລ້ວ ນອນຕື່ນມາແຈ້ງກໍເຊົ້າແລ້ວ. ໃກ້ແລ້ວ ເຮັດແນວໃດແຫຼະພີ່ນ້ອງເນາະ. ຈະມື້ອື່ນບໍ່ເດີນທາງ ຫຼືຈັ່ງໃດ? ຈັ່ງວ່າຊິໄປແຈກເຄື່ອງແຈກຂອງນີ້ກະ ບໍ່ຕຽງວ່າຊິໄປສຳຫຼວດເບິ່ງກ່ອນມື້ອື່ນ ສຳຫຼວດເບິ່ງແຖວໃກ້ແຖວບ້ານເຮົານີ້ມັນເປັນແນວໃດ ຊິຄວນລົງຕົວໃດຈັ່ງໃດ. ແຕ່ວ່າມື້ວັນທີ 21 ນະ ມັນຊິອອກເດີນທາງເຕັມຄາຣາເບວ. ສຳຫຼວດເນາະ ໃນແຂວງສະຫວັນນະເຂດເຮົາເນາະ. ແມ່ນ ແມ່ນ ປະມານນັ້ນ ເພາະວ່າສະຫວັນເຮົາກໍຖ້ວມເບິດແລ້ວພີ່ນ້ອງ. ຄືໄດ້ຍິນລ່າສຸດນີ້ກໍລົງໃໝ່ ທັງປາກຊອກປາກເຊກໍຖ້ວມເບິດແລ້ວວະ ຖ້ວມເບິດແລ້ວນະ. ຕາມສາຍແມ່ນ້ຳນະ ແມ່ນ້ຳເຊ ແມ່ນ້ຳຂອງ ຄືມັນຍື່ງຂຶ້ນເບິດແລ້ວນະ. ມັນຍື່ງໄປເບິດແຫຼະຕອນນີ້ນະ ເບິດທີບລະ. ເລີ່ມຊິຢູ່ຍາກແລ້ວ. ເຮົາຈັກຊິໄປຊ່ອຍທາງໃດລະບາດ. ຕາມສະພາບມັນແຫຼະພີ່ນ້ອງ. ຖືວ່າໜັກອວບແຮງອີ່ຫຼີປີ ພໍດີແຫຼະ ໃຫ້ມັນວິດຊ່ວງໜ້າຝົນ ກໍຈັ່ງຊິເລາະໆໄປທາງນີ້ກ່ອນ ຈັ່ງວ່າກັນ. ຫາປ່ວງພີ່ນ້ອງເອີຍ ຄົນເຄີຍປ່ວງເດ້ ບໍ່ ມັນຢູ່ຊື່ໆມັນບໍ່ໄດ້ເດ້ ຈັກເປັນແນວໃດ. ມັນຢາກປ່ວງ. ໂອເຄແລ້ວບໍ່ ສຸຂະພາບ? ໄດ້ແດ່ແລ້ວ. ເຂົ້ານ້ຳໄດ້ແດ່ແລ້ວ. ນັ້ນແຫຼະພີ່ນ້ອງເອີຍ ກະ ກັບມາແລ້ວ. ພ້ອມລຸຍບໍ່? 80 80. ໂອເຄ ໃຈໃຫ້ເກີນຮ້ອຍ. FC ກະສົ່ງມາຫາຢູ່ ຈົ່ມຢູ່ພີ່ນ້ອງເອີຍ ມານ້ອມແນມຕ້ອງແຕ້ມນ້ອມແນມຢູ່ ເຮັດກະໄດ້ ໂອ້ ເຮັດໄດ້ ບໍ່ເຕັມສະຕິງແທ້ບໍ່ຕຽງ ບໍ່ຢາກເບິ່ງວ່າຄລິບກະ ບໍ່ຢາກເບິ່ງແຫຼະ ບໍ່ຢາກເບິ່ງ ມັນບໍ່ຄືແຕ່ກ່ອນຫັ້ນນະ. ເພິ່ນກໍຢາກ ມັນບໍ່ຄືແຕ່ກ່ອນ ມັນບໍ່ເຕັມສະຕິງ ເຮັດມັນບໍ່ຄັກຫັ້ນນະ. ເພິ່ນກໍຢາກໃຫ້ເຮົາເຕັມຄາຣາເບວຄືກ່ອນຫັ້ນແຫຼະ. ອົດເອົາເດີ ອົດເອົາ ເບິ່ງກັນກະປິກກະປ້ອຍວ່າຊັ້ນ. ເຮັດໄດ້ ເຮັດໄດ້ແລ້ວພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ເພາະວ່າເພິ່ນເຄີຍເຫັນບ່າວຕຽງແບບລຸຍເຕັມທີ່ເດ້ ໄປທາງໃດກໍເຕັມທີ່ຕະຫຼອດເດ້ ແຕ່ມາເບິ່ງເຮັດຄະລ່ອນຄ່ອນແຄ່ນ ມັນບໍ່ຄັກບາດ ບໍ່ມ່ວນ ມັນບໍ່ມ່ວນ ບໍ່ຄືກັບ ແມ່ນ ມັນບໍ່ໄດ້ອັດຖະລົດຫັ້ນນະ ມັນແບບ ມັນບໍ່ແມ່ນສະໄຕເຮົາແນວນີ້. ບ່າວຕຽງກໍບໍ່ໄດ້ວ່າມີຄວາມສຸກນະພີ່ນ້ອງ ຢູ່ແບບນີ້ກໍບໍ່ຄັກຈັກນິ ເຮົາຄົນເຄີຍໄປ ຕື່ນເຊົ້າມາອອກຮ້ອນອອກລົນຢູ່ເນາະ. ແມ່ນ ຄະແນນບໍ່ໄດ້ໄປ ເດະໆ ລາງເທື່ອກໍຈົນບ່າຍ 3 ບໍ່ຈັກຄວາມເຮັດ ນັ່ງຢູ່ຫັ້ນແຫຼະ. ແຕ່ກໍຂັບລົດອອກມາກໍຈອດຢູ່ ປຕທ ແຫຼະ ນອນນັ່ງຢູ່ລົດໄປ ຊິເຮັດແນວໃດພີ່ນ້ອງ. ຊິງລິງ ຊິງລິງ ເຮົາຄືກັນກັບນີ້ ແຕ່ມື້ເຊົ້າແລ້ວຮູ້ຈັກທາງໄປນີ້ ຢຽບເລີຍ ເຊົ້າຕື່ນມາ 8 ໂມງ ກໍໄດ້ຢູ່ ຄັນນັ້ນກໍຢອດ ກໍມື້ນັ້ນກໍຢອດຫັ້ນ ລົງຫັ້ນ ນ້ອງຈັນຢ້ຽມຢາມເບິ່ງນີ້ ອັນທອງກັນເດ້ ມານີ້ແຫຼະ ເຮັດໄດ້ໃດ ສືບມື້ສືບວັນນະ ວ່າໄດ້ກະ ຄົນເຮົາກໍໃສ່ອົກຊີ ຄັບ ຝົນກໍຕົກແດ່ພີ່ນ້ອງເອີຍ ປ້າ ພາຍຸເຂົ້າ ວ່າແບບໝົດມື້ໝົດຄືນ ໝົດຄືນນີ້ ເບິດນັ້ນແຫຼະ ເ ເອົາໝົດມື້ອີກນີ້ ຈຶ່ງມື້ແລງນີ້ໝົດຄືນອີກ ເບິດອີກນີ້ ໂອ້ ໝົດອີ່ຫຼີນີ້ ເບິດໄດ້ຮອດ 23 ພຸ້ນເດ້ ຄັບ ໝົດອີ່ຫຼີເນາະ ໜັກຢູ່ ໜັກຢູ່ ສັດແຈ້ງ ນ້ຳຍັງຊິຂຶ້ນແລ້ວ ບໍ່ເອົາແລ້ວ ມື້ອື່ນກໍຍັງ ມັນບໍ່ແມ່ນວ່າເປີເຊັນນ້ອຍເດ້ 74 80 80 74 80 ໄດ້ພີ່ນ້ອງເອີຍເນາະ ຄວາມຝົນຕົກມັນນະ ຍັງບໍ່ໄດ້ດອກນີ້ເວີຍ ມື້ອື່ນເຮົາຊິເຮັດຫຍັງບໍ່ໄດ້ດອກ ຍັງໄປບໍ່ໄດ້ບໍ່? ແມ່ນ ຕ້ອງມີເຮືອ ຫຼວງພີ່ໄປຊື້ເຮືອ ບໍ່ແມ່ນວ່າເຮືອນະ ມັນໄປຮອດ ມັນລົງ ມັນເຮັດບໍ່ໄດ້ ຝົນມັນລົງຕະຫຼອດເລີຍ ເຮົາຊິເຮັດໄດ້ໃດ ກ້ອງເກິ່ງກໍປຽກໄປແລ້ວ ຈະໄປຖ່າຍໄປ ແມ່ນແຫຼະ ຈະໄດ້ເບິ່ງມື້ 21 21 ນີ້ບາງແດ່ຢູ່ນີ້ 21 ໄຄຢູ່ ໂອເຄ ຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ 43 ເປີເຊັນເນາະ ແມ່ນ ກໍຍັງໄຄຢູ່ໜ້ອຍໜຶ່ງ ບືນນີ້ໜັກອີກມື້ໜຶ່ງ ບືນນີ້ ພີ່ນ້ອງເອີຍ. ເອົາ ຊັ້ນມີແຕ່ດຽວມື້ນີ້ທາງພໍ່ຕຽງມີເອົາແນວໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ ມີແນວໃຫ້ກ່ອນ ນັ່ງຮຽງກັນແລ້ວມັນມີແລ້ວເນາະ ນັ່ງຮຽງກັນ ອ້າວ ກໍບໍ່ມີເງິນເຕີມນ້ຳເມືອກນ້ຳມັນເນາະ. ໂອ້ຍ ພີ່ນ້ອງເອີຍເນາະ ຄືນັບຫຼາຍແທ້. ເອົາ ເອົາ ເງິນຫຍັງ ເງິນຫຍັງກໍເອົາໂລດ ເອົາ ນ້ອງເມກ ເອົາ ໂດຍ ໂອເຄ ເງິນເອື້ອຍເພິ່ນຝາກມາໃຫ້ນະ ເອື້ອຍເຢັນເພິ່ນຝາກມາໃຫ້ ເອົາ ເພິ່ນຝາກມາໃຫ້ ໃຫ້ນ້ອງເມກ 1,000 ໃຫ້ນ້ອງນິວ 1,000 ເພິ່ນວ່າ ໃຊ້ 1,000 ເອົາ ມັນອອກດອກເດ້ ມັນຢູ່ເຫິງມັນກໍອອກດອກເດ້ ໂອ້ ເອົາໂລດ ເປັນຫຍັງດອກ ລ້ານໜຶ່ງພຸ້ນເດ້ ບໍ່ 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 ເອົາ ບໍ່ ເອົາໂລດ ເອົາໂລດ ແມ່ນ ເອົາໂລດ ເອົາໂລດ ລາວໃຫ້ ລາວໃຫ້ອ້າຍຢູ່ ເພິ່ນໃຫ້ຕື່ມໃຫ້ແລ້ວ ເອົາໂລດ ເອົາໂລດ ໄປເຕີມນ້ຳເມືອກນ້ຳມັນ ເປັນຫຍັງດອກພີ່ນ້ອງເອີຍເນາະ. ໄວ້ກິນເຂົ້າກິນນ້ຳນີ້ເດ້. ບໍ່ເປັນຫຍັງ ເອົາໂລດ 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 ເກັບໄວ້ຫັ້ນແຫຼະ ເກັບໄວ້ຫັ້ນແຫຼະ. ມື້ນັ້ນກໍ ຊິເອົາເງິນໄປຕື່ມໃຫ້ບ່າວນິວໄດ້ ຈ່າຍຄ່າເຄື່ອງຄ່າຫຍັງ. ເປັນຫຍັງ ບໍ່ເປັນຫຍັງ. ຝາກຂອບມຸກຂອບໃຈເອື້ອຍເພິ່ນແດ່ເດີ ນິວເດີນ້ອງ. ໃຜກໍໄດ້ເວົ້າກ່ອນ. ຂອບມຸກຂອບໃຈເດີເນາະ ທາງແມ່ເຢັນທີ່ວ່າຝາກເງິນຝາກຄຳໃຫ້ລູກໃນຄັ້ງນີ້ເນາະ ເປັນນ້ຳມູນນ້ຳມັນຂອງພໍ່ນ້ອງເມກ. ໂດຍ ຢູ່ດີມີແຮງເດີ ຄວາມເຈັບຂໍໃຫ້ໄດ້ ຄວາມໄຂ້ຈົ່ງມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າເປັນເດີເນາະ. ຂໍໃຫ້ຕຽງ ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ໂດຍ ສາທຸ. ກັບມາໄວໆເນາະ. ຕົວນັ້ນແຫຼະ. ກໍບໍ່ມີກະຂອບໃຈຫຼາຍນະ ທາງແມ່ເຢັນທີ່ວ່າຝາກເງິນມາໃຫ້ ໃຈ ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ຂໍໃຫ້ຢູ່ດີມີແຮງເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການເນາະ. ລ່ຳໆລວຍໆເດີ ມີຄວາມສຸກ ເຂົ້າມາຄອບຄົວ ຄອບຄົວ. ສາທຸ ສາທຸ. ໂອເຄ ພີ່ນ້ອງ ນັ້ນແຫຼະ ເພິ່ນກະຊ່ອຍນ້ຳ 50 ແພັກບໍ່ ກັບໝີ່ 20 ແກັດ ໄປຊ່ອຍໄພນ້ຳຖ້ວມຫັ້ນແຫຼະ. ເພິ່ນຝາກເງິນມາຊື້ ໂດຍ ນັ້ນແຫຼະ ໃຫ້ນ້ອງເພິ່ນຜູ້ລະພັນ ໃຫ້ບ່າວຕຽງ 3000 ຄ່ານ້ຳມັນເຕີມນ້ຳມັນລົດ ນັ້ນແຫຼະ ບ່າວຕຽງກໍແບ່ງກັນໄປ ແບ່ງໃຫ້ນ້ອງເພິ່ນນຳ. ແຕ່ພໍໄດ້ຊື້ກິນຊື້ຢາກ ແລ່ນພຸ້ນແລ່ນພີ້ເດ້. ນ້ອງນິວກໍພາກັນໄປ ເອົາລົດຈັກໄປກໍບໍ່ໄດ້ເນາະ ຝົນຕົກ. ພາເປັນຮ້ອຍແລ້ວເວີຍ ສັ່ນລົງ ຫຼາຍໆ ແມ່ນບໍ່? ໄດ້ແລ້ວ ໄປຫານ້ອງຈັນນະ ພີ່ນ້ອງເອີຍເນາະ. ອ້າຍເມກຕົກຂຸມເລິກຂາເຂົ້າພີ້ລະ ເລິກ ຊິເພັກໄດ້ຕິ ຖ້າລົດນ້ອຍແຮງເຕັກແຫຼະ ນ້ອຍລົບເລີຍ. ເສຍຫຼັກ. ໃຫ້ແຕ່ວ່າໃຫຍ່ ຕ້ອງຂຸດນະ ສົບນີ້ຕ້ອງຂຸດ. ເລິກອີ່ຫຼີ ແລ້ວກໍແຮງເຕີບ ຂີ່ເມືອ ຄ່ອຍໄປຄ່ອຍມາແຫຼະ ເຮັດໄດ້ສາມ ໄປແຍກກັນໄປ ພີ່ນ້ອງເອີຍ ເຮັດໄດ້ ໄປນຳກັນກະຈັກຊິໄປໃສຫັ້ນນະ. ລາງເທື່ອບ່າວຕຽງກະມີແຕ່ພາຕູ້ແມ່ບາມື້ໄປ ໄປກໍໄດ້ ໃຫ້ນ້ອງເພິ່ນໄປ ພໍໄດ້ຖ່າຍ ພໍໄດ້ຢ້ຽມຢາມນຳໝູ່ໃກ້ ໄປຮອດສ່ຳໃດໄດ້ສ່ຳໃດກໍເອົາ ພີ່ນ້ອງ. ສາມໄດ້ເດີນທາງໄກເນາະ ກໍຍັງຊິໄປຢູ່ ບ່າວຕຽງກໍໄດ້ເບິ່ງຟ້າອາກາດໂນ່ນນີ້ນັ້ນ ບໍ່ໄດ້ວ່າຕ້ອງລໍໃຫ້ຊ່ອງໃຫຍ່ຫຍັງກັບມາຂະໜາດນັ້ນ ແຕ່ວ່າກະເບິ່ງມັນໂອກາດເໝາະກໍໄປຄືເກົ່າເຮົາແຫຼະ. ມັນເຄີຍໄປແລ້ວເດ້ ແນວໃດກະໄປຄືເກົ່າ. ໄປຊັ້ນ ມີແຕ່ນັ້ນແຫຼະ ມື້ອື່ນເຈີກັນເນາະ. ພີ່ນ້ອງເອີຍ ໃຫ້ນ້ອງເພິ່ນໄປພັກຜ່ອນ ມື້ອື່ນກໍຈັ່ງວ່າກັນ ດຽວເຮົາຊິລຸຍແບບໃດຈັ່ງໃດກໍຈັ່ງວ່າກັນ ພີ່ນ້ອງເອີຍ. ເບິ່ງຕາມແອັບຕາມນີ້ນະ ແມ່ນມັນ ຖ້າຝົນຕົກໜັກຄືມື້ນີ້ ມັນເຮັດຫຍັງບໍ່ໄດ້ເດ້ ເຮັດຫຍັງບໍ່ໄດ້ເລີຍ ພີ່ນ້ອງເອີຍ. ຄືດຽວມັນຊິຖ່າຍຄລິບກ້ອງ ແມ່ນ ມັນເຮັດຫຍັງບໍ່ໄດ້ ດຽວເບິ່ງຕົວຈິງອີກບາດໜຶ່ງນະ. ແຕ່ເບິ່ງຄັກ ຖ້າມັນຝົນມັນຍັງແຮງຢູ່ກໍແມ່ນ ຈັກຊິເຮັດແນວໃດແຫຼະ. ກໍມີ ແຕ່ວ່າມື້ 21 22 ນີ້ແນ່ໆຢູ່ແລ້ວ ເພາະວ່າເຮົາໄດ້ນັດກັນ ຕົກບໍ່ຕົກກໍຕ້ອງໄປແລ້ວ ຕອນນັດກັນເບິດເລີຍ ທັງທີມງານກໍລົງມາແຕ່ເຊໂປນເບິດແລ້ວ ພີ່ນ້ອງເອີຍ. ໄດ້ເທົ່າໃດກໍໄປເນາະ. ໄປ ຢູ່ດີມີແຮງເບິດທຸກຜູ້ທຸກຄົນ ຂອບມຸກຂອບໃຈຫຼາຍໆເດີ ເອື້ອຍເຢັນ ແລະກໍທີມງານ ພ້ອມຄອບຄົວ ໃຫ້ຢູ່ດີມີແຮງ ເຊົາໄວໆ ພີ່ນ້ອງເອີຍ. ເພິ່ນກະເປັນປ່ວຍໝາກໄຂ່ຫຼັງຄືກັນຫັ້ນແຫຼະ ຕ້ອງໄປຟອກຕະຫຼອດ ແບບດຽວກັບແມ່ບ່າວຕຽງເນາະ. ກະໃຫ້ດີເຊົາໄວໆເດີ ເດີ. ໃຫ້ບຸນກຸສົນໃນຄັ້ງນີ້ ຫຼືວ່າຄັ້ງຫຼາຍໆຄັ້ງທີ່ເອື້ອຍຊ່ອຍ ກໍຂໍໃຫ້ກັບໄປຫາເອື້ອຍເນາະ ໃຫ້ຢູ່ດີມີແຮງ ໃຫ້ເຊົາໄວໆເນາະ. ສາທຸເດີເອື້ອຍເດີ ຂອບໃຈຫຼາຍໆ.